ເປັນໃດມາລິມຄອງແລ້ວມັນສະອາດສະອ້ານບໍ່? ໂອ້ ສະອາດເລີຍ ສະອາດຫຼາຍນີ້ ມາແບບນີ້. ເປັນຫຍັງ ສົງໄສວ່າໃຜມາຕັດ ໃຜມາເບິ່ງບໍ່ຕິ? ເອີ ໃຜມາຕັດ ໃຜມາເບິ່ງ ໜ້າຊົມໜ້າເບິ່ງເລີຍ. ກໍຄື ເຂົາເຈົ້າມີໜ່ວຍງານຂອງເຂົາເດ້. ມີໜ່ວຍງານບໍ່? ເອີ ມັນເປັນ ເຂົາເອີ້ນວ່າໜ່ວຍງານຂອງ ກທມ. ເປັນເຈົ້າໜ້າທີ່ຂອງ ກທມ. ເປັນໜ່ວຍງານທີ່ດູແລເລື່ອງຄວາມສະອາດ ຄວາມສະອາດ ຄວາມສະອາດເນາະ. ແມ່ນ ເລື່ອງຄວາມສະອາດ ເລື່ອງຕັດແຕ່ງຕົ້ນໄມ້ ການລອບຄອງ ຫຼືວ່າຖະໜົນຫົນທາງ. ເຂົາເຈົ້າ ເຈົ້າເຫັນຢູ່ບໍ່ຄົນກວາດຖະໜົນ? ມາເຫັນຍັງ? ເຫັນຢູ່. ເຂົາກວາດທຸກເຊົ້າເດ້. ກວາດທຸກເຊົ້າແລ້ວ ຂ້ອຍກໍເຫັນມື້ວານນີ້ ຂ້ອຍກໍເຫັນ. ເຂົາກວາດທຸກເຊົ້າເດ້ ຖະໜົນຫົນທາງບ້ານເຂົາ. ເຂົາອະນາໄມເນາະ. ແມ່ນໆ ເຂົາຊິມີໜ່ວຍງານຂອງເຂົາ ແລະໜ່ວຍງານຂອງເພິ່ນນີ້ກໍຄືວ່າ ຊິເຂົ້ານີ້ ການເຂົ້າເຮັດງານນີ້ກໍຄືວ່າ ຕ້ອງຂັດຕ້ອງອີ່ຫຍັງກັນຄັກແນ່ເດ້ ບໍ່ແມ່ນທັນໄດ້ທັນເຂົ້າເດ້. ເພິ່ນເຮັດແລ້ວ ເພິ່ນເປັນເຈົ້າໜ້າທີ່ຂອງລັດ ແລ້ວກໍເພິ່ນປົດກະສຽນ ເພິ່ນຊິມີເງິນເດ້. ເພິ່ນຊິມີເງິນເນາະ. ເອີ ເງິນປົດກະສຽນແບບກິນບຳນານ ຄືເງິນບ້ານເຮົາ. ເງິນບຳນານ ເງິນບຳນານ ເບັ້ຍບຳນານ. ຄັນບ້ານເຮົາກໍຄືວ່າຄູຫຍັງຈັ່ງຊີ້ນະ ເງິນບຳນານ ເພິ່ນເປັນຄົນຂອງລັດ ວ່າເນາະແຫຼະ ຄົນ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ອຸທິດຕົນເພື່ອສ່ວນລວມ ຄັນຊິເວົ້າແຫຼະ. ສ່ວນລວມເນາະ. ເອີ ນີ້ແຫຼະເນາະທຸກຄົນເນາະ ລາວມານັ່ງຫຼິ້ນກັບບ່າວເຕີພົນຢູ່ຂ້າງຄອງ ກໍເລີຍເກີດຄຳຖາມວ່າຊັ້ນ ໃຜມາຕັດຕົ້ນໄມ້? ເຈົ້າສັງເກດເບິ່ງເດີ ບໍ່ແມ່ນຂ້ອຍເວົ້າເດ້ ເຈົ້າສັງເກດເບິ່ງທາງຍ່າງບ້ານເພິ່ນນີ້ ເສົາໄຟນີ້ແຈ້ງຮຸ່ງໄປໄດ້ກາງເວັນເດ້ ເອີ ກາງຄືນ ກາງຄືນ ເຂົາເປີດສຸດສາຍເລີຍເດ້. ແລ້ວກໍເຈົ້າສັງເກດເບິ່ງທ່າເຮືອນີ້ ກ້ອງນີ້ເກືອບ 20 ໂຕ. ບໍ່ທຳມະດາເນາະ. ກ້ອງວົງຈອນ ເອົາ ນີ້ເດ້ ຊິຕົວະ ຍັງຈະໄປເບິ່ງໄລ່ເບິ່ງ. ແມ່ນ ຍັງວ່າຂ້ອຍແນມເບິ່ງນີ້ ກ້ອງວົງຈອນແຖວນີ້ ເຕັມເບິດ. ມີແຕ່ກ້ອງວົງຈອນ ພີ່ນ້ອງເອີຍ. ຄວາມວ່າເຖິງຄວາມປອດໄພເພິ່ນ ເພິ່ນມີຫຼາຍຫັ້ນນະ. ຄວາມປອດໄພເພິ່ນຮັກສາໄວ້ເຕັມທີ່. ບໍ່ເຄີຍແບບວ່າຢູ່ປະເທດໄທແຕ່ກ່ອນບໍ່ເຄີຍເຫັນບໍ່? ບໍ່ເຄີຍມາ. ບໍ່ເຄີຍມີນະ ແບບນັ້ນກໍບໍ່ເຄີຍມີ. ທີ່ຂ້ອຍແນມໄປຝັ່ງນັ້ນ ຝັ່ງແມ່ນ້ຳນັ້ນ ກໍບໍ່ເຄີຍມີອີ່ຫຍັງມາມັບມາ. ຝັ່ງນັ້ນ RCA ເດ້ ຝັ່ງນັ້ນ RCA ເດ້. ມັນເຂົາເຮັດໄວ້ແລ້ວນັ້ນນະ ຂ້ອຍບໍ່ເຂົ້າໃຈນະ ຄືຮູບຈໍເງົາບ້ານເຮົານີ້ແຫຼະ ຈໍໜັງນີ້ນະ. ອໍ ອັນນັ້ນບໍ່? ຈໍໂປຣເຈັກເຕີນະ. ເອີ. ຈໍໂປຣເຈັກເຕີໂຄສະນາ. ມັນກໍມີຄົນເບິ່ງຢູ່ບໍ່ລະ? ຮະ? ກໍມີແລ້ວ ມັນຢູ່ໃນທາງ. ຮະ? ຢູ່ໃນຫົນທາງນີ້ນະ. ຢູ່ໃນທາງບໍ່ນະ? ແມ່ນ ເຂົາຕັ້ງໄວ້ຂ້າງທາງ ເພາະວ່າໂຄສະນາອີ່ຫຍັງເຂົາກໍໄປແປະຢູ່ຫັ້ນ ເປັນປ້າຍໂຄສະນາ ແຕ່ວ່າເປັນຈໍໂປຣເຈັກເຕີເດ້. ບໍ່ແມ່ນວ່າທີວີເດ້. ແຕ່ກ່ອນຂ້ອຍບໍ່ເຄີຍເຫັນນະແບບນີ້. ບໍ່ເຄີຍເຫັນບໍ່? ບໍ່ມີນະແຕ່ກ່ອນນະ. ມີບໍ່? ໂອ້ ມີແຕ່ແນວແປກຫູແປກຕາເບິດ. ແລງໆ ໄດ້ໄປຍ່າງຫຼິ້ນຢູ່ແຖວສວນນີ້ ຊິພາໄປ. ມື້ນີ້ກໍມານັ່ງຫຼິ້ນກັບນ້າພີ່ນ້ອງ ຂໍກາບທັກທາຍສະບາຍດີທຸກຜູ້ທຸກຄົນພີ່ນ້ອງ ຢູ່ກັບບ່າວເຕີພົນ ແລະກັບນ້າຄືເກົ່າ. ພາເພິ່ນມານັ່ງ ເພິ່ນວ່າຢູ່ຫ້ອງບໍ່ໄຫວວ່າຊັ້ນ. ບໍ່ຢາກຢູ່ເພິ່ນວ່າ ຢູ່ແອກໍຢູ່ບໍ່ໄດ້ ຢາກມານັ່ງແບບທຳມະຊາດ ທຳມະຊາດ. ກໍມີແຕ່ນີ້ແຫຼະເນາະພີ່ນ້ອງເນາະ ກໍມີແຕ່ນີ້ແຫຼະ ທຳມະຊາດກໍຄືວ່າ ທຳມະຊາດຄືທາງບ້ານເຮົາແຫຼະ. ກໍຄືວ່ານີ້ລະ ທຳມະຊາດກໍມານັ່ງຕາກລົມຊົມວິວນີ້ແຫຼະ ນັ່ງເບິ່ງເຮືອນີ້ແຫຼະທຸກຄົນເນາະ. ແລະນ້າເພິ່ນສົງໄສບາດນີ້ ມານັ່ງມາເຫັນຕົ້ນໄມ້ຫຍັງໃບຫຍ້າຄືວ່າຂຽວງາມ ຜູ້ໃດມາຫົດຕົ້ນໄມ້ ຜູ້ໃດມາຕັດເກດແຕ່ງກິ່ງ ເພິ່ນວ່າ ກໍຄືເພິ່ນບໍ່ຮູ້ຈັກເນາະ. ແຕ່ວ່າບ້ານເຮົານີ້ບໍ່ເຄີຍເຫັນຈັກເທື່ອເດ້ ຄົນກວາດຖະໜົນ ອັນນີ້ເວົ້າຄວາມຊື່ເດ້ເນາະ. ເອີ. ຄົນບ້ານເຮົາໃຜເຫັນຄົນກວາດຖະໜົນ ບໍ່ມີເດ້. ບໍ່ມີນະ ບໍ່ມີນະ ກວາດຖະໜົນ. ຄັນມີກໍມີແຕ່ວ່າບ່ອນໃຜບ່ອນມັນ ສວນໃຜສວນມັນເທົ່ານັ້ນ. ເອີ ແຕ່ວ່າເພິ່ນນີ້ ອັນນີ້ອາທິດໜຶ່ງ ຫຼືວ່າສາມມື້ສີ່ມື້ ເພິ່ນກໍຊິມາກວາດໄດ້ຂອງນີ້ກະ. ເອີ ປະມານສາມສີ່ມື້. ເອີ ເນາະ ແຕ່ວ່າສິ່ງທີ່ເຮົາໄດ້ເຫັນນີ້ກໍຄືວ່າ ຂະຫຍະມັນກະບໍ່ເຫັນ ມັນມີແຕ່ໃບໄມ້ທຳມະຊາດນີ້ເດ້ ມັນຈະບໍ່ມີຖົງມີອີ່ຫຍັງ ເພິ່ນຈະມີຖັງຂະຫຍະ. ໂອ້ຍ ເພິ່ນອະນາໄມຄັກອີ່ຫຼີ. ອະນາໄມ ຄົນເຮົາ ຄົນເຮົາແບບ ສັງເກດເບິ່ງງ່າຍໆ ເອົ້າ ເຈົ້າສັງເກດເບິ່ງແມ່ນ້ຳ ແມ່ນຢູ່ວ່ານ້ຳຢູ່ກາງກຸງເນາະ ກາງເມືອງ ແຕ່ວ່າຖົງຂະຫຍະບໍ່ມີເດ້ ເຂົາເຈົ້າບໍ່ຖິ້ມລົງເດ້. ເຂົາເຈົ້າບໍ່ຖິ້ມເນາະ. ເຂົາເຈົ້າຮັກສາຄວາມສະອາດ ຈິດໃຕ້ສຳນຶກຂອງເຂົາເຈົ້າດີ ຄັນຊິເວົ້າແລ້ວ. ນີ້ແຫຼະປະເທດພັດທະນາກໍແບບຊີ້ແຫຼະ ຄົນເຮົາມັນຕ້ອງເປັນຮ່ວມແຮງຮ່ວມໃຈກັນ ຮ່ວມມືກັນວ່າຊັ້ນເຖາະ ເປັນປຶກແຜ່ນ ຄັນຊິເວົ້າແລ້ວ. ເຫັນແບບວ່າຊາດນິຍົມປະເທດອື່ນໆນີ້ ໂອ້ ເປັນປະເທດຍີ່ປຸ່ນ ປະເທດຫຍັງທີ່ເຂົາເຈົ້າພັດທະນານີ້ ຄັນເຂົາມາຢູ່ປະເທດໄທນີ້ ເຂົາເຈົ້າຍັງກິນອາຫານບ້ານເຂົາເດ້ ມີຮ້ານອາຫານບ້ານເຂົາເດ້ ເຂົາໄປສະໜັບສະໜູນກັນເດ້. ເຂົາເອີ້ນວ່າພວກຊາດນິຍົມຫັ້ນນະ ແບບວ່າຄົນທີ່ຮັກຊາດ ແບບວ່າ ນີ້ແຫຼະ ຄົນໄທບາງສິ່ງບາງຢ່າງນີ້ກໍເອົາມາຈາກຍີ່ປຸ່ນຫຼາຍເດ້ ເຂົາເຈົ້າວ່າ ນິໄສໃຈຄໍ ການພັດທະນາ ການຫຍັງ ອັນນີ້ຂໍ້ມູນທີ່ວ່າໄປສຶກສາມາ ຮຽນຮູ້ມາຫັ້ນນະ. ມີການ ໂຕແບບຢ່າງ ເຂົາເວົ້າແຫຼະ ແບບຢ່າງ ແບບຢ່າງທີ່ດີເນາະ. ແບບກໍແມ່ນ ແມ່ນ ແຕ່ຢ່າງທີ່ດີ ແນວດີໄດ້ເຮັດໄດ້ເບິດນະ ເຮັດໄດ້ເບິດ ບໍ່ມີໃຜວ່າດອກ. ກໍຄືແບບຊີ້ແຫຼະເນາະພີ່ນ້ອງ ແທນທີ່ບໍ່ແມ່ນເຮືອນເຮົາ ຊັ້ນແມ່ນບ້ານເຮົາ ກໍຖິ້ມຊະຖິ້ມຊາຍກໍໄດ້ຂີ້ເຫຍື້ອ ແຕ່ອັນນີ້ບໍ່ມີເດ້ພີ່ນ້ອງ ເພິ່ນຮັກສາຊ່ອຍກັນເນາະທຸກຄົນເນາະ. ກໍຖືວ່າບ່າວຕາພົນກໍມານັ່ງຢູ່ໃຕ້ຕົ້ນໄມ້ພີ່ນ້ອງ ກັບນ້າເພິ່ນນີ້ເດ້ ໃຕ້ຕົ້ນໄຊນີ້ກໍເຢັນໆ ພີ່ນ້ອງ ຕົງທ່າເຮືອນີ້ແຫຼະເນາະ. ນ້າເພິ່ນກໍແບບວ່າຢູ່ຫ້ອງກໍບໍ່ຄ່ອຍມັກ ບໍ່ຄ່ອຍມັກຢູ່ ເພິ່ນວ່າມັນແບບອາກາດມັນແບບມັນຄັບແຄບ ອາກາດບໍ່ໂປ່ງ. ອັນນີ້ເພິ່ນຮ້ອງຄອງຫຍັງອັນນີ້ນະ? ອັນນີ້ຄອງແສນແສບ. ເອີ ອັນນີ້ແສນແສບບໍ່ນີ້? ແສນແສບ. ໂອ້ ຄອງແສນແສບເນາະ. ດຽວ ເນາະ ທຸກຄົນ ຄວາມຍາວນີ້ປະມານຈັກແມັດ ເຈົ້າຮູ້ບໍ່? ຈະ ໄອ້ຂໍ້ມູນບໍ່? ຂໍ້ມູນນີ້ແຫຼະ ປະມານ 72 ກິໂລ. 72 ກິໂລແມັດ. ແມ່ນໆໆໆ. ໂອ້ ບໍ່ທຳມະດາ 72 ກິໂລແມັດ ຍ່າງນີ້ຈົນເມື່ອຍພຸ້ນແຫຼະ ຄັນຍ່າງ. ໂອເຄ ພີ່ນ້ອງເນາະ ກະຊິຝາກໄວ້ພຽງສ່ຳນີ້ ດຽວໄປພໍ້ກັນຄລິບໜ້າ ພີ່ນ້ອງ. ສຳບາຍດີພີ່ນ້ອງ ສະຫວັດດີຄັບ.